ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດເຂົ້າໜົມໝໍ້ແກງເຜືອກກິນເອງ ພີ່ນ້ອງເອີຍ. ແມ່ບ້ານໃຊ້ເຜືອກປະມານ 700 ກຣາມເດີ. ເຮົາກໍປອກລຽບຮ້ອຍແລ້ວກໍມາໜຶ້ງ. ຂ້ອຍຈະໃຊ້ເວລາໜຶ້ງປະມານ 15 ນາທີ. ເຮົາກໍມາເປີດເບິ່ງ ເພື່ອວ່າຄວາມແນ່ໃຈວ່າສຸກຫຼືບໍ່ສຸກ. ເຮົາເອົາໄມ້ທູນີ້ມາຈິ້ມເບິ່ງ ກໍຖືວ່າສຸກດີ. ແລ້ວຫຼັງຈາກທີ່ແມ່ບ້ານພັກເຜືອກໃຫ້ມັນເຢັນໜ້ອຍໜຶ່ງ ແລ້ວເຮົາກໍມາເບິ່ງເຄື່ອງປະກອບຕ່າງໆ. ແມ່ບ້ານໃຊ້ໃບເຕີຍປະມານສີ່ໃບ, ມີໄຂ່ແປດໜ່ວຍ, ຫອມແດງ, ນ້ຳຕານປີບ ຫຼື ນ້ຳຕານໝາກພ້າວ ແລ້ວກໍມີກະທິໝາກພ້າວ. ອັນນີ້ຈະເປັນນົມ. ແມ່ບ້ານໃຊ້ນົມຄາເນຊັນປະມານສາມບ່ວງ, ເກືອໜຶ່ງບ່ວງກາເຟ. ອັນນີ້ຈະເປັນເນີຍຈືດເນີຍເຄັມກໍໄດ້ ປະມານສອງບ່ວງ. ອັນນີ້ກໍເປັນໝາກພ້າວອ່ອນກະຈາ ແລ້ວກໍຈະເປັນຫອມບົ່ວແດງ. ກ່ອນອື່ນເຮົາກໍມາຕັ້ງໝໍ້ນ້ຳມັນໃຫ້ມັນຮ້ອນ ແລ້ວມາຈຽວຫອມບົ່ວແດງນີ້ໃຫ້ມັນອອກເປັນສີເຫຼືອງທອງໜ້ອຍໜຶ່ງ. ແມ່ບ້ານຈະໃຊ້ຜັກບົ່ວຈຽວນີ້ນະ ເພື່ອວ່າມັນເຮັດໃຫ້ເວລາເຂົ້າໜົມອອກມາມັນຈະຫອມ ແລ້ວເຮົາກໍຕ້ອງການນ້ຳມັນຂອງຫອມຈຽວ ຫອມແດງນີ້ອີກວ່າຊັ້ນຊະ. ຄັນຖ້າວ່າພວກເຈົ້າບໍ່ຢາກໃຊ້ຫອມແດງຈຽວນີ້ ກໍຊື້ເປັນກັບຢູ່ຕະຫຼາດເຂົາເຈົ້າຂາຍກໍໄດ້ເດີ ແລ້ວແຕ່ຄວາມສະດວກ. ຫຼັງຈາກແມ່ບ້ານຈຽວຫອມແດງມາປະມານ 6-7 ນາທີແລ້ວ ເຮົາກໍຈະມາຕັກຂຶ້ນໃຫ້ສະເດັດນ້ຳພັກໄວ້ໃນສ່ວນຂອງ ແລ້ວຈະປະໄວ້ໜ້ອຍໜຶ່ງ ເພື່ອວ່າເຮົາຈະໃຊ້ນ້ຳມັນນີ້ໄປປະສົມກັບເຂົ້າໜົມ. ໄປເບິ່ງຂັ້ນຕອນຕໍ່ໄປກັນເລີຍ. ກ່ອນອື່ນເຮົາກໍມາບົດເຜືອກນີ້ໃຫ້ມັນເອົາມຸ່ນໜ້ອຍໜຶ່ງ. ສ່ວນຕົວຂອງແມ່ບ້ານຂ້ອຍຈະບໍ່ມັກເຮັດມຸ່ນປານໃດນະ, ເຮັດໃຫ້ມັນມີແບບເຮົາພໍຫຍ້ຳໄດ້ຫັ້ນນະ. ຈະມີສອງສູດເດີ, ຈະໃຊ້ແບບວ່າ ຈະເປັນອີ່ຫຍັງ ໝາກຖົ່ວສີເຫຼືອງ ໝາກຖົ່ວເຫຼືອງກໍໄດ້ ແລ້ວກໍເປັນເຜືອກກໍໄດ້ ອີ່ຫຍັງກໍໄດ້. ຫຼັງຈາກນັ້ນເຮົາກໍໃສ່ໃບເຕີຍນີ້ນະ. ເຮົາຈະມານວດກັບໄຂ່. ໃບເຕີຍມັນຈະເພີ່ມຄວາມຫອມ ແລ້ວມັນກໍຈະຂ້າຄວາມກິ່ນຄາວຂອງໄຂ່. ຖ້າມີໄຂ່ເປັດໄດ້ກໍແຮ່ງດີພີ່ນ້ອງເອີຍ, ແຕ່ວ່າອັນນີ້ແມ່ບ້ານໃຊ້ໄຂ່ໄກ່ເນາະ. ຂັ້ນຕອນຕໍ່ມາເຮົາກໍຈະມາຕອງໄຂ່ນີ້, ເຮົາຕ້ອງກອງ ຕ້ອງຕອງມັນ. ຄັນຖ້າບໍ່ຈັ່ງຊັ້ນມັນກໍຈະມີເຫຍື່ອ ມີເຫຍື່ອຂອງໃບເຕີຍຫັ້ນນະ. ມັນກໍຈະມີແຕ່ລະຂັ້ນຕອນ ແຕ່ລະຂັ້ນຕອນເນາະ. ວິທີເຮັດບໍ່ໄດ້ຍາກໄດ້ຊາ ກໍພຽງແຕ່ໃຊ້ເວລາໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍໃສ່ກະທິໝາກພ້າວລົງໄປກະປ໋ອງໜຶ່ງ. ອັນນີ້ກໍຈະເປັນນ້ຳຕານປີບ ຫຼື ນ້ຳຕານກ້ອນ ແມ່ບ້ານເອົາໄປລະລາຍໄມໂຄຣເວບປະມານ 1 ນາທີ ພ້ອມດ້ວຍເນີຍຫັ້ນນະ. ແລ້ວຕໍ່ມາກໍນ້ຳມັນຫອມຈຽວຫັ້ນແຫຼະ ສອງບ່ວງ, ນົມຄາເນຊັນສາມບ່ວງ, ເກືອໜຶ່ງບ່ວງກາເຟ. ປະລິມານ ຫຼືວ່າລາຍລະອຽດ ແມ່ບ້ານຈະຂຽນໄວ້ເທິງຄລິບໃຫ້ພີ່ນ້ອງຄືເກົ່າເດີ. ເອົາສູດຂອງແມ່ບ້ານຕາມທີ່ວ່າຂ້ອຍເຮັດນີ້ໄປເຮັດກິນ ຮັບຮອງວ່າເປັນ ພີ່ນ້ອງເອີຍ. ຄັນຖ້າວ່າພວກເຈົ້າຈະເຮັດຂາຍກໍເພີ່ມປະລິມານຂຶ້ນໄດ້ເດີ. ຫຼັງຈາກທີ່ເຮົາຄົນໄປຄົນມາ ຄົນມາຄົນໄປແລ້ວ ຂັ້ນຕອນຕໍ່ໄປຈະເປັນຂັ້ນຕອນທີສາມ. ແມ່ບ້ານຈະໃຊ້ໝໍ້ຂາງເກົ່ານີ້ແຫຼະ ແລ້ວເຮົາກໍຈະມາເອາະ ຫຼືວ່າຈະມາຂ້ຽວໃຫ້ມັນຂຸ້ນໜ້ອຍໜຶ່ງຫັ້ນນະ. ເຮົາຂ້ຽວເພື່ອໃຫ້ມັນຂຸ້ນນີ້ ເພື່ອວ່າເຮົາຈະເຊບເວລາ ຫຼືວ່າເວລາເຮົາໄປອົບມັນກໍບໍ່ດົນປານໃດຫັ້ນນະ. ເພາະວ່າເຮົາຈະເຮັດໃຫ້ມັນຂຸ້ນ ຈະປະມານນີ້ ບໍ່ເຖິງຂັ້ນວ່າຂຸ້ນພິລຶກຫັ້ນນະ ຂຸ້ນໜ້ອຍໜຶ່ງ ວ່າຊັ້ນຊະ. ຫຼັງຈາກນັ້ນແມ່ບ້ານໃຊ້ພິມແບບນີ້ ພິມສີ່ແຈນີ້ ຫຼືວ່າພີ່ນ້ອງມີພິມແບບໃດກໍໄດ້ ເຮົາກໍມາທານ້ຳມັນ. ຂ້ອຍກໍເອົານ້ຳມັນຈຽວຫອມບົ່ວຫັ້ນແຫຼະມາທາ ມັນກໍຈະເພີ່ມຄວາມຫອມອີກຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ, ຫຼັງຈາກນັ້ນເຮົາກໍມາເຄ່ຍໜ້ານີ້ ເຮັດໃຫ້ມັນນຽນດີ ເຄ່ຍໄປເຄ່ຍມາ ເຄ່ຍມາເຄ່ຍໄປ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາໃສ່ໝາກພ້າວກະຈານີ້ນະ. ໝາກພ້າວນີ້ຂ້ອຍກໍຊື້ຢູ່ໂຟຣເຊິນຫັ້ນດອກ ພີ່ນ້ອງເອີຍ, ຂ້ອຍຂີ້ຄ້ານຂູດ. ຫຼັງຈາກນັ້ນເຮົາກໍມາໂຮຍໝາກພ້າວໃສ່ໜ້າເຂົ້າໜົມນີ້ ຈະປະມານນີ້. ແລ້ວກໍອັນນີ້ມັນເຫຼືອໜ້ອຍໜຶ່ງ ຂ້ອຍກໍມາໃສ່ພິມນ້ອຍນີ້ນະ. ໃສ່ແບບນີ້ ແລ້ວຂັ້ນຕອນຕໍ່ໄປເຮົາກໍຈະເອົາໄປອົບກັນເລີຍ. ແມ່ບ້ານໃຊ້ເທຣ ຫຼືວ່າໃຊ້ອັນນີ້ ແລ້ວກໍໃສ່ນ້ຳໜ້ອຍໜຶ່ງເດີພີ່ນ້ອງເດີ ເພື່ອວ່າເຮົາເອົາຮອງແບບນີ້ ບັດເວລາເຮົາໄປອົບແລ້ວ ເຂົ້າໜົມມັນຈະບໍ່ໄໝ້ທັງພື້ນຫັ້ນນະ. ແມ່ບ້ານຈະໃຊ້ໄຟປະມານ 375 ຟາເຣນໄຮ ແລ້ວຈະໃຊ້ເວລາປະມານ 45 ນາທີ ພີ່ນ້ອງເອີຍ. ກໍຄືວ່າຫັ້ນລະ ເຕົາອົບ ບາງເຕົາອົບມັນກໍບໍ່ຄືກັນເນາະ ກໍແລ້ວແຕ່ເຮົາກໍກວດເບິ່ງວ່າມັນເປັນຈັ່ງໃດ. ຫຼັງຈາກທີ່ຍັງປະມານນາທີໜຶ່ງ ອົບໄປ 45 ນາທີຫັ້ນນະ ເຮົາກໍເອົາຂຶ້ນມາ ເພາະວ່າແມ່ບ້ານຈະມາໃສ່ຫອມຈຽວ ຫອມບົ່ວແດງທີ່ວ່າເຮົາຈຽວຫັ້ນ. ກ່ອນອື່ນເຮົາກໍມາທານ້ຳມັນເພື່ອບໍ່ໃຫ້ມັນແຫ້ງ ເພື່ອໃຫ້ເຂົ້າໜົມມັນຊຸ່ມຊື່ນຫັ້ນນະ ມັນນຸ້ມຫັ້ນນະ ຈັກຊິວ່າຈັ່ງໃດ. ຂັ້ນຕອນເຮັດມັນບໍ່ໄດ້ຍາກພີ່ນ້ອງ, ພຽງແຕ່ວ່າມັນກໍເປັນໄປຕາມສະເຕັບໆຂອງມັນ, ແຕ່ວ່າຮັບຮອງອອກມາແຊບພີ່ນ້ອງເອີຍ. ແມ່ບ້ານເຄີຍເຮັດຄລິບໄປເທື່ອໜຶ່ງແລ້ວ ແຕ່ປີກາຍປີກ່ອນເນາະ, ແຕ່ວ່າບາງຄົນເພິ່ນກໍວ່າໄປຊອກບໍ່ເຫັນຫຍັງຊັ້ນຊີ້ ກໍບໍ່ເປັນຫຍັງ ຈັດໃຫ້ອີກ. ເດ ເຮົາກໍເອົາຫອມບົ່ວແດງທີ່ວ່າແມ່ບ້ານຈຽວຂັ້ນເບື້ອງຕົ້ນຫັ້ນ ແລ້ວກໍເອົາມາໂຮຍໜ້າ. ຫຼັງຈາກນັ້ນເຮົາຈະເອົາໄປອົບອີກປະມານ 5 ນາທີເດີ ຂັ້ນຕອນສຸດທ້າຍຫັ້ນນະ. ເຮົາຈະອົບອີກປະມານ 5 ນາທີ. ຫຼັງຈາກ 5 ນາທີຜ່ານໄປ ຂະໜົມແມ່ບ້ານກໍຖືວ່າສຸກດີພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍເອົາໄປພັກໄວ້ໃຫ້ມັນເຢັນ ແລ້ວກໍຂັ້ນຕອນຕໍ່ໄປເຮົາກໍໄປຕັດພ້ອມເສີບວ່າຊັ້ນຊະ. ໜ້າຕາເພິ່ນອອກມາຈະປະມານນີ້ ຫອມຄັກຫອມແນ່ ຫອມໄປທົ່ວທີບທົ່ວແດນ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາຕັດ ມັກຕອນນ້ອຍຕອນໃຫຍ່ ຫຼືວ່າມັກແບບໃດກໍຕັດໄດ້ ກິນກັບກາເຟ ກິນກັບນ້ຳສົ້ມນ້ຳຫວານ ຫຼືເອົາໄປວັດໄປວາ ຫຼືວ່າຈະເຮັດຕອນຍາມທີ່ວ່າມີແຂກມີຄົນ ພີ່ນ້ອງມາເຮືອນ ເຮັດສູ່ເພິ່ນກິນກໍດີ. ເຂົ້າໜົມ ຫຼືວ່າອາຫານຕ່າງໆ ຄືແມ່ບ້ານເວົ້າມາ ພີ່ນ້ອງເອີຍ ຫຼາຍຄົນກໍຫຼາຍຊ່າງ ຫຼາຍຄົນກໍຫຼາຍສູດ ພວກເຈົ້າກໍໄປຊອກເບິ່ງຕາມຢູທູບ ມັນມີເນາະ. ແຕ່ວ່າສຳຄັນວ່າ ເວລາເຮົາເຮັດອອກມາ ມັນຈະເປັນຄືດັ່ງທີ່ວ່າວິດີໂອບໍ່ ອີ່ຫຍັງຫັ້ນນາ. ລອງໆໄປຫຼາຍສູດເບິ່ງ ມັກສູດໃດກໍເອົາສູດນັ້ນ ຫຼືວ່າມັກສູດແມ່ບ້ານກໍລອງເອົາສູດແມ່ບ້ານໄປເຮັດເບິ່ງເດີ ຮັບຮອງວ່າແຊບ. ຂະໜາດເຮັດເອງກິນເອງນີ້ກໍຊີມກໍໝົດຫຼາຍເຕີບ ວ່າຊັ້ນຊະ. ມັນຈະນຸ້ມຈະຫອມ ຫອມໃບເຕີຍ ແລ້ວກໍຫອມໝາກພ້າວ ຫອມໄປທົ່ວທີບທົ່ວແດນພີ່ນ້ອງ. ລອງເອົາໄປເຮັດກິນເບິ່ງເດີ ຮັບຮອງວ່າແຊບ ເຮັດກິນດີ ເຮັດຂາຍໄດ້ເງິນ ວ່າຊັ້ນຊະ. ຖ້າເບິ່ງຄລິບຕໍ່ໄປວ່າແມ່ບ້ານຈະມີເມນູອັນໃດມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປກ່ອນເດີ.